ນອກຈາກຫ້ອງ VIP ແລ້ວ ຍັງມີຫ້ອງ VVIP ພ້ອມເດີທຸກຄົນ. ມື້ນີ້ມາສະຖານທີ່ແບບຊິວໆເນາະ ແຕ່ວ່າແຕ່ງຕົວບໍ່ຊິວປານໃດ ຂໍລໍໄວ້ກ່ອນ. ແຕ່ວ່າມາກັບລົດຄູ່ໃຈຄັນນີ້ເລີຍ BYD Shark 6 ຄັນນີ້ເປັນສອງລະບົບເນາະ ມີທັງໄຟຟ້າ ແລະ ນ້ຳມັນ. ໃຊ້ໄຟຟ້າ 100 ກໍເຫຼືອເຟືອແລ້ວເນາະ ເພາະວ່າແລ່ນໄດ້ 100 ກວ່າກິໂລ. ຖ້າວ່າຄິດເຖິງລົດທີ່ແບບວ່າແຂງແຮງທົນທານ ແລະ ໃຫຍ່ ຂໍແນະນຳຄັນນີ້ ເພາະວ່າສູງ ຕົກແຕ່ງໂດດເດັ່ນ ແບບວ່າສະໄຕລ໌ອອຟໂຣດ ຂັບເຄື່ອນສີ່ລໍ້ ມີຫຼາຍໂໝດຊ່ວຍໃນຂັບຂີ່ ລຸຍໄດ້ສະບາຍເລີຍ. ທາງດ້ານຫຼັງກໍສາມາດບັນຈຸເຄື່ອງໄດ້ເປັນຕົ້ນເລີຍ ແກ່ເຄື່ອງລາກເຄື່ອງລາກຂອງນີ້ ໂອ້ ຄັນລາກນີ້ບອກເລີຍວ່າສອງຕົ້ນພຸ້ນແຫຼະ. ມາທາງໃນອອກແບບໂດດເດັ່ນ ເພາະມີຫຼາຍໂໝດໃນຂັບຂີ່ ເບາະໄຟຟ້າໜ້າຄູ່ ພວງມາໄລມັລຕິຟັງຊັນ ມີໄວເລັສຊາດຈໍມາໃຫ້ຂະໜາດໃຫຍ່ເລີຍ ກ້ອງ 360 ອົງສາ ແລະ ເຊັນເຊີຮອບຄັນ. ຖືວ່າເປັນລົດກະບະທີ່ໂຄດຄຸ້ມຄ່າ. ຕອນນີ້ລົດເຂົ້າໃໝ່ແລ້ວເນາະ ເຕີມສະຕັອກໃໝ່ແລ້ວສຳລັບ BYD Shark 6 ເຮົາຈະມີສອງລຸ້ນເນາະ ກໍຄື Shark 6 ແບບພຣີມຽມ ແລະ ແອດວານ ລາຄາກະໂຄດຄຸ້ມຄ່າ ລາຄາໂປຣໂມຊັນພຽງແຕ່ 39,900 ມີຫຼາຍສີ ແລະ ມີສອງລຸ້ນໃຫ້ເລືອກ ບໍ່ວ່າຈະເປັນພຣີມຽມ ຫຼື ແອດວານ. ທາງດ້ານໃນເພິ່ນກໍຖືວ່າຕົກແຕ່ງໄດ້ສວຍງາມຫຼູຫຼາເລີຍເນາະ ແລ້ວກະບໍລິການແບບມືອາຊີບຫຼາຍ ບໍ່ວ່າຈະເປັນອາຫານ ເຄື່ອງດື່ມນີ້ແບບພຣີມຽມເລີຍ. ຖ້າວ່າຜູ້ໃດສົນໃຈເນາະ ມາຢູ່ໃນເມືອງເລີຍ ຢູ່ກາງເມືອງເລີຍທຸກຄົນ ຢູ່ອັນຂ້າງຫໍສະໝຸດເລີຍ ຫໍສະໝຸດແຫ່ງຊາດເນາະ ຢູ່ໃນພື້ນທີ່ເລີຍ. ເພິ່ນມີຫ້ອງ VIP ໃຫ້ທຸກຄົນອີກເນາະ. ສຳລັບຕົວນີ້ນີ້ແມ່ນສຳລັບ 10 ຄົນເນາະ ສຳລັບຫ້ອງນີ້. ນອກຈາກຫ້ອງ VIP ແລ້ວ ຍັງມີຫ້ອງ VVIP ພ້ອມເລີຍທຸກຄົນ. ໂອ້ໂຫ ເຂົ້າມານີ້ ໂຕະຈີນໃຫຍ່ໆສອງໂຕະ ແລະ ໂຕະຮັບແຂກແບບພິເສດເລີຍ ສຳລັບແຂກພິເສດເນາະ. ເດີ່ນຈອດລົດກໍກວ້າງຂວາງ ແລ້ວກໍພື້ນທີ່ນີ້ສວຍງາມແຮງ. ທຸກຄົນຕ້ອງມາລອງຢູ່ນີ້ ຮັບຮອງວ່າຈະຖືກໃຈ.